ກ່ອນກຳລັງເດີນສວນສະໜາມຈາກພາກສ່ວນກະຊວງປ້ອງກັນຄວາມສະຫງົບ ທີ່ຈະປະກອບສ່ວນເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ມີທັງໝົດຫົກກ້ອນກຳລັງຄື ກ້ອນທຸງຊາດ, ທຸງພັກ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງຕຳຫຼວດ, ກ້ອນກຳລັງປ້ອງກັນເຄື່ອນທີ່, ກ້ອນກຳລັງປ້ອງກັນສູນກາງ ແລະ ກ້ອນກຳລັງຕຳຫຼວດຈະລາຈອນຍິງ, ລວມກຳລັງພົນທັງໝົດ 926 ສະຫາຍ, ຍິງ 145 ສະຫາຍ ແລະ ກ້ອນຢືນກຳລັງປ້ອງກັນຄວາມສະຫງົບ, ເຊິ່ງເປັນກຳລັງທີ່ມາຈາກກົມກອງອ້ອມຂ້າງທັງໝົດ 400 ສະຫາຍ, ຍິງ 200 ສະຫາຍ. ການປະກອບສ່ວນຂອງບັນດາກ້ອນກຳລັງກະຊວງປ້ອງກັນຄວາມສະຫງົບທັງໝົດຫົກກ້ອນ ແລະ ກ້ອນຢືນກຳລັງປ້ອງກັນຄວາມສະຫງົບ ໄດ້ມີການຝຶກຊ້ອມຢ່າງຕັ້ງໜ້າ, ເຊິ່ງເລີ່ມປະຕິບັດນັບແຕ່ເດືອນກັນຍາເປັນຕົ້ນມາ, ເຊິ່ງໃນການຫັດແອບມີທັງຂໍ້ສະດວກ ແລະ ຫຍຸ້ງຍາກ, ແຕ່ກໍໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຂັ້ນເທິງຢ່າງໃກ້ຊິດຕິດແທດ, ເຮັດໃຫ້ການຝຶກຊ້ອມມີຄວາມເປັນເອກະພາບ, ເປັນລະບຽບ, ພ້ອມພຽງ, ສວຍງາມ, ສຳເລັດຕາມຄາດໝາຍ ແລະ ມີຄວາມພ້ອມທີ່ຈະເຂົ້າຮ່ວມເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃນວັນທີ 2 ທັນວາ 2025 ນີ້.